ສະບາຍດີ ແມ່ນໃຜເນາະ? ມີຫຍັງໃຫ້ຊ່ອຍບໍ່? ຂໍກວດເອກະສານລົດແດ່. ຍາມກີ້ກໍກວດແລ້ວ ແຕ່ວ່າເຮົາກໍວ່າໄປໃສ ກໍໄປນຳບໍ່ຕຽງນະ ເຂົາກໍເຫັນບໍ່ຕຽງເນຍ ອໍ ເຂົາວ່າໄປ ໄປ ໄປ. ພໍໄດ້ຍ້ອນຢູ່ບໍ່? ໂອ້ ຫຼາຍ ຫຼາຍບ່ອນຢູ່ ເກືອບທຸກດ່ານ. ມີແຕ່ບໍ່ຕຽງ ບໍ່ຕຽງ ບໍ່ຕຽງ ເອົາ ເອົາ ໄປ. ເບິດແລ້ວ. ເບິດແລ້ວບໍ່? ເບິດແລ້ວ. ຍັງຈັກກິໂລອ້າຍຄິດວ່າ? ຮະ? ປະມານ 100 90. ເປີດພາບມາ ຕາ ລົດບໍ່ຕຽງເຈີແລ້ວພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ. ໄປເດີ ໂດຍ ໂດຍ. ເຈົ້າ ໂດຍ. ໄປທ່ຽວ ໄປທ່ຽວອ້າຍເອີຍ ໄອ້ຕຽງເຄຍແຫຼະ ອັນນັ້ນກໍທີມງານຂ້ອຍເດີ. ສະບາຍດີເດີພີ່ນ້ອງເດີ ສະບາຍດີອ້າຍນ້ອງ. ສະບາຍດີພີ່ນ້ອງເອີຍ. ເດີ ສະບາຍດີເດີພະຈັນ. ໄປພີ່ນ້ອງເອີຍ ເດີນທາງຕໍ່ ຕອນນີ້ກໍຢູ່ທີ່ເມືອງຄົງເຊໂດນພີ່ນ້ອງເອີຍ. ເມືອງຄົງເຊໂດນ. ເມືອງຄົງເຊໂດນ ໄປເດີນທາງຕໍ່ ຊ່ຳຊາຊິຮອດອີກ 100 ປາຍກິໂລ ຫຼືວ່າ 200 ນີ້ແຫຼະ. ອີກນີ້ ອີກ 176 ກິໂລ ນີ້ ເສັ້ນທາງກໍປະມານນີ້ແຫຼະ ນີ້ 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 ປະມານນີ້ແຫຼະພີ່ນ້ອງເອີຍ ເສັ້ນທາງ ຄັນຊິວ່າຂີ້ຮ້າຍກໍຢ້ານ ຊິວ່າງາມກໍເຍາະເຍີ້ຍ ກໍປະມານນີ້ແຫຼະ. ງາມແຫຼະ. ກໍງາມ ກໍງາມສ່ຳນີ້ແຫຼະ. ນີ້ ເຮົາເນາະ. ລົດບໍ່ຕຽງເດີພີ່ນ້ອງ ທາງໜ້າເດີ ຫຼໍ່ອີ່ຫຼີບໍ່ຕຽງນະ. ໂອ້ ວິດເຊີຍ. ລົດໃຫຍ່ເດ້ ໄປ ເອົາໄວ້. ໄປກ່ອນ ໄປ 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 ພີ່ນ້ອງ. ໂອ້ ຍາວ. ນີ້ ຣີໂວ ຄວາມຝັນ ເບົາຈັນທະພອນ ກັບບໍ່ເຈັບ ຊຸໆ ມີເດ້ ເບົານົງ. ໄດ້ຢູ່ດອກ. ໄດ້ຢູ່ ບໍ່ປະໝາດດອກ ຄັນຖືກເລກ. ອານົງເຄີຍມາທາງນີ້ຈັກເທື່ອລະ? ຂີ່ລົດ. ຂີ່ລົດນີ້ບໍ່? ຂັບລົດນີ້ແຫຼະ. ອໍ ບໍ່ເຄີຍຈັກເທື່ອ. ບໍ່ເຄີຍບໍ່? ມີແຕ່ເຄີຍຂີ່. ເຄີຍຂີ່ ຂີ່ລົດເມ. ຂີ່ລົດເມໄປຮຽນບໍ່? ບໍ່ ໄປທ່ຽວເດ້ກັບພັນລະຍາ. ພັນລະຍາ ຢູ່ຮອດວຽງພຸ້ນ. ໂດຍ. ໂອ້ ສຸດຍອດອີ່ຫຼີເຈົ້າ. ເຮົາບໍ່ເຄີຍເຫັນວຽງຈັກເທື່ອເດ້. ເຄີຍບໍ່? ບໍ່ເຄີຍເລີຍ ນັບແຕ່ເກີດມາ ເພາະວ່າເຮົາບໍ່ມີເງິນ. ຢາກໄປຢູ່ ຊ່ວງນັ້ນແມ່ເຮົາກໍໄປ ແຕ່ວ່າ ນະ ຕອນນັ້ນນີ້ຕ້ອງເລືອກວ່າຜູ້ໃດຊິໄປ. ນີ້ເຮົາກໍ ເອົ້າ ແມ່ໄປ ລາວມີວຽກ. ເຄີຍຢູ່. ປະມານນີ້ພໍ່ພີ່ນ້ອງເນາະ ແຕ່ວ່າ ໂອ້ ຍາມແລງພີ່ນ້ອງເອີຍ ບໍ່ເຫັນເລີຍທົ່ງນາ ແດດສ່ອງ. ເຫັນເລີຍ. ໂອ້ ທົ່ງນາຂຽວ. ຈັກໂມງ? 8 ຕອນນີ້ວ່າ 18 ໂມງ 18 ໂມງ 8 ນາທີ. 6 ໂມງ. 6 ໂມງ 8 ນາທີນະ. 3 ຊິຮອດພໍດີມືດເລີຍພີ່ນ້ອງ 6 7 ໂມງ. ອັນນີ້ກໍ ໂອ້ ອັນນີ້ກໍ 6 ໂມງແລ້ວ ປະມານ 7 ໂມງນັ້ນແຫຼະ ອີກ 2 ຊົ່ວໂມງພີ່ນ້ອງນີ້. ໄປ. ອີກ 2 ຊົ່ວໂມງ 53 ກ້ອງບໍ່ນິ່ງປານໃດເດີພີ່ນ້ອງເດີ ມັນບໍ່ກັນ. ໂອ້ ໂອ້ ຊ້າໆ ອ້າຍ ຊ້າໆ ຊ້າໆ. ເສຍຄັບ. ລົດບໍ່ຕຽງຫາຍ ຫາຍໄປກັບຕາ. ເຮົາຍອມແລ້ວ. ຍອມແລ້ວ ຍອມແລ້ວພີ່ນ້ອງເອີຍ ຍອມແລ້ວ. ແຄ່ປະມານນີ້ພີ່ນ້ອງເອີຍ ແຕ່ວ່າເຮົາຊິຖ່າຍເປັນຊ່ວງເປັນຊ່ວງພີ່ນ້ອງເອີຍ. ຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນພີ່ນ້ອງເອີຍ. ຄັ້ງທີສອງພີ່ນ້ອງນະ. ໄປບ້ານບໍ່ຕຽງຄັ້ງທີສອງພີ່ນ້ອງເນາະ. ໄປເດີນທາງຕໍ່ ບ່ອນໃດມີໜ້າສົນໃຈເຮົາກໍຊິຖ່າຍ ໂອເຄ ໃຫ້ພີ່ນ້ອງເບິ່ງພີ່ນ້ອງ. ໄປເລີຍ. ໄປ. ເອົ້າ ຢຸດບໍ່ຮອດ 3 ວິ ເປີດມາອີກ ຮອດເມືອງຄົງເຊໂດນ. ບໍ່ແມ່ນເມືອງພີ່ນ້ອງ ເມືອງກາຍແຫຼະ ແຕ່ວ່ານີ້ ຮອດ ວຽງຈັນ 630 ຫຼັກ ສາລະວັນ 70. ບໍ່ໄກເນາະ. ນີ້ ເມືອທາງນີ້ບໍ່ໄດ້ ມານີ້ຕ້ອງຈອດລົດເດ້ອ້າຍ. ຈອດບໍ່? ນີ້ ປີ້ງໄກ່ເນາະ ປົງ ນີ້ແຫຼະປີ້ງໄກ່. ໄປມາຫາສູ່ກໍຢ່າລືມແວ່ສະໜັບສະໜູນເດີພີ່ນ້ອງເດີ. ມາ ນີ້ ເຮົາບໍ່ຈອດເຮົາ. ໄປ ໄປ ໄປບໍ່? ໄປ. ໄດ້ວ່າຈອດ ບໍ່ ບອກ FC ຫັ້ນແຫຼະວ່າ ນີ້ ຄັນຢາກເມືອທາງນີ້ 70 ຫຼັກ. ໃກ້ໆ. ແມ່ນ ຄັນໄປແຕ່ນີ້ຮອດບ້ານເຮົາເດີ ຊິບອກ. ແຕ່ສາລະວັນຫາບ້ານເຮົາກໍ 40. 100 ປາຍເນາະ ກໍບໍ່ໄກເດ້. ແຕ່ນີ້ຮອດ ເກົ່າ ບໍ່ຊ້ຳ ເຮົາບໍ່ຢາກຖຽງກັນນະອ້າຍນ້ອງ. ແມ່ນເນາະ. ຈັກໜ້ອຍຊິອະທິບາຍໃຫ້ຟັງເດີອ້າຍນ້ອງເດີ. ເພາະວ່າແຕ່ນີ້ຮອດປາກເຊເທົ່າໃດ? 200. 170. ແມ່ນ. 170 ກິໂລພີ່ນ້ອງ. ໂຕ ໂອ້ ຂີ້ຝຸ່ນ ປູ້ ໄງ່ກວມ ໄງ່ກຸມພີ່ນ້ອງ. ແຕ່ວ່າທາງນີ້ກໍບໍ່ມີພູຜາປ່າດົງ ທົ່ງພຽງພຸ້ນ ແຕ່ວ່າມັນບັງ ກໍຊິເປັນທົ່ງນາແຫຼະ. ໃກ້ແລ້ວບໍ່ນີ້? ຊິຮອດບ້ານນັ້ນເດ້ ນາຄັນໄດ. ອີກປະມານຢູ່ 20-30 ກິໂລຮອດແລ້ວ ບ້ານນາຄັນໄດ ບ້ານທີ່ບ່າວເຈັບ ບ່າວຕູນ ບ່າວຈັນໄປ. ແຕ່ວ່າໄປກາຍຫັ້ນອີກປະມານ 20 ກິໂລກໍຮອດເມືອງນະຄອນເພັງ. ຄືຊິແມ່ນ ບໍ່ໄດ້ມີດອກ. ຈະເຫັນບໍ່ ເລື່ອງເຮັດດົງໆ. ບໍ່ຕຽງຫາຍ ທາງນີ້ກໍລົດເພກາງທາງ ບໍ່ຈັກຊິຊອຍພີ່ນ້ອງເອີຍ. ໄປ ເຮົາກໍຄືກັນ. ເດີນທາງມາ ບໍ່ຮູ້ເລີຍວ່າຮອດໃສພີ່ນ້ອງ. ບໍ່ຮູ້ ຮູ້ແຕ່ວ່າຕາເວັນຕົກດິນແຫຼະ. ໄປໃສເລີຍ? ໄປເລີຍ ໄປເລີຍ. ໄປຂ້າງໜ້າ ໄປຂ້າງໜ້າລູກພີ່. ບໍ່ເຫັນຕິ ໄປຂ້າງໜ້າ. ໂອ້ຍ ແຄ່ເງົາຊັນ. ນີ້ຕຳຫຼວດ ຕຳຫຼວດໂບກ ໂບກ. ຄັນນີ້ແຫຼະ ໄປ ໄປ ໄປພີ່ນ້ອງເອີຍ. ໂອ້ ທາງຊື່ ມີແຕ່ທົ່ງນາພີ່ນ້ອງ. ພຸ້ນ ງາມເດ້ ຍາມແລງ. ທາງນີ້ກໍທົ່ງນາຂຽວອຸ້ມທຸ່ມ ປ່າຂຽວອຸ້ມທຸ່ມ. ໂອ້ ໂອ້ ເກືອບ ຢ່າຫັກເດີ ບໍ່ໃຫ້ຫັກຫຼາຍເດີ ຢ່າເດ້. ເອົາຈົນມັນດັງປອກ ລໍ້ມັນ ປອກ ໂອ້ຍ ລໍ້ໄໝ້ ໄໝ້ບໍ່? ບິນບໍ່. ໂອ້ ໄໝ້ທາງຫຼັງບໍ່? ປະມານນີ້ແຫຼະພີ່ນ້ອງ ບໍ່ຢາກເຫັນປານໃດເລີຍ ຕາເວັນຕົກດິນ. ເວລາກໍ 8 ໂມງ 23 ນາທີ. ໄປຕໍ່ອີກພີ່ນ້ອງເອີຍ ຍັງຍາວໄກ 100 ປາຍກິໂລ 100 ແກ່ໆ ພຸ້ນແຫຼະ. ໄປຊິເຂົ້າໄປກໍຂັບຊະ ເຮົາກໍ ບໍ່ໄວຈັ່ງໃດນີ້ 80 ນີ້. ອໍ 74 72 71 ມັນລົງແລ້ວເດ້. ບໍ່ໄດ້ໄວເລີຍ. ໄປພີ່ນ້ອງ ເດີນທາງຕໍ່ ໄປພີ່ນ້ອງ. ໜ້າຊິຮອດຢູ່ນາຄັນໄດ ບ້ານຫຼັກ 90 ຢູ່ໃສບໍ່ຈັນ? ຍັງໄກແຕ່ວ່າ ມັນໃກ້ແລ້ວ ຍັງ ຮູ້ສຶກວ່າໃກ້ໆ ນະ. ຢູ່ເທິງບໍ່ຈັກ. ນີ້ໆໆ ບໍ່ແມ່ນ. ໂອ້ຍ ມັນກໍຕ້ອງມີປ້າຍບອກ. ບ້ານນາຄັນໄດກໍສາລະວັນຄືເກົ່າເລີຍ. ສາລະວັນ ນະຄອນເພັງ ບ້ານພູດາວ. ໂອ້ ຍັງ ບ້ານ ພູນ້ຳຄວັນ. ບໍ່ ພູນ້ຳຄວັນກໍປາກຊ່ອງ. ໄປຕໍ່ພີ່ນ້ອງ ສະອອນເຂດນີ້ມີແຕ່ທົ່ງນາເດ້ ມີຢູ່ກົກໄມ້ ກົກໄມ້ເລີຍຕາມທົ່ງນາ ເຫັນບໍ່? ກົກໄມ້ນ້ອຍໆ ນ້ອຍໆນະ ແຕ່ວ່າມັນກໍທົ່ງນານະ ທົ່ງນາເບິດ ບໍ່ເຫັນແຕ່ພູຜາປ່າດົງ. ແຕ່ວ່າມີໄມ້ກໍໄມ້ແບບນີ້ແຫຼະ ມັນບັງ ແຕ່ວ່າມັນທົ່ງນາເລີຍນະ. ນີ້ ນາແບບນີ້ມີປາ ຈັບງ່າຍ ຫາງ່າຍ ແຕ່ວ່າມັນກໍມີໄດ້ປາແບບນີ້ ຄັກ. ສອງຝັ່ງເຊ ເປັນສະເໜ່ສັນຍານຜູກພັນ. ນີ້ໆໆ ແມ່ນບໍ່? ນີ້ໆ ໜ້າຄັນໄດອ້າຍ ເບົາໆ ຊ້າໆ ຊ້າໆ ນີ້ທາງເຂົ້າ ນີ້ໆ ນີ້ໜ້າຄັນໄດພຸ້ນ ໄປພຸ້ນ ນີ້ແຫຼະໜ້າຄັນໄດທີ່ທີມງານເຮົາໄປ. ໄກດີເນາະ. ໄກນະ. ຢູ່ໃນພຸ້ນບໍ່? ຢູ່ໃນ ຢູ່ໃນປະມານຢູ່ 1 ກິໂລ 2 ກິໂລນະ. ສະຫວັນນະເຂດ ແຕ່ນີ້ເດີອ້າຍເດີ ແຕ່ນີ້ 149 ກິໂລ. ສະຫວັນນະເຂດ. ແມ່ນ 149 ກິໂລ ຫຼືວ່າ 150 ແຕ່ວ່າຢູ່ນີ້ 151 ຖືກ ມັນບອກຖືກເປະເລີຍອ້າຍ. ຫຼຸດລື່ນກັນ 2 ກິໂລ 3 ກິໂລ ຖືກແລ້ວພີ່ນ້ອງ. ນີ້ສາລະວັນບໍ່ນີ້? ສາລະວັນ ແຕ່ນີ້ຮອດສະຫວັນຫັ້ນນະ. 149. ເບິ່ງຢູ່ໃສໜ້າຄັນໄດ ແຕ່ບໍ່ເຫັນກາງເວັນ ເຂົ້າໃນພຸ້ນລະ ເປັນໜ້າຄັນໄດ ຄັນໄດ ຄັນໄດຫັ້ນນະ. ເບົາ ໂອ້ ໂອ້ຍ ວ່າໄງ ກຳລັງມຸ່ງໜ້າເຂົ້າສູ່ນະຄອນເພັງ. ຄື້ນຫຼາຍ ຄື້ນຫຼາຍ. ຜູ້ໃດໂທມາ? ບໍ່ໂກບໍ່? ຮອດໃສແລ້ວເຂົາ? ນະຄອນເພັງ. ຮອດແລ້ວ. ຕາ 10 ກິໂລພຸ້ນເດ້ ເຂົາກາຍເຮົາ ແອນົງເອີຍ. ຢ່າແລ້ວ ເຮົາບໍ່ສ່ຽງເນາະ. ແມ່ນ. ຄ່ອຍໆ ໃຈເຢັນ. ໂດຍ ເພາະວ່າມັນຄື້ນຫຼາຍນີ້ ເຮົາກໍບໍ່ຮູ້ເດ້. ມັນຄື້ນບໍ່? ເຂົາເອີ້ນວ່າຄື້ນບໍ່? ຄື້ນແລ້ວນີ້. ມັນບິນໄດ້ບັດລົດເຮົາ. ດີແລ້ວມັນເຫາະເລີຍ. ລົດບິນ ມັນຮອດເລີຍພຸ້ນເດ້ເນາະ ເຫາະລົງຫ້ອງອີກເດ້ ພີ່ນ້ອງເອີຍ ຢ້ານເດ້ ແບບບໍ່ລຶ້ງແດ່ທາງ. ໂດຍ. ເຮົາບໍ່ຮູ້ເດ້ ວ່າບໍ່ໄດ້ເປັນຄື້ນແມ່ນບໍ່? ໂດຍ. ໄປປະມານ 10 ເທື່ອ ເສັ້ນທາງ. ໄປ 10 ເທື່ອແມ່ນບໍ່? ອັນນັ້ນ ໂດຍ ວ່າເຮົາບໍ່ຢາກຂີ່ກາງຄືນ ຂີ່ກາງຄືນນີ້ຂີ່ທຳມະດາໄດ້ຢູ່ ມັນກະຊ້າອີກ. ປະມານ 70 80 ນີ້ແຫຼະ ກາງຄືນກະ ໄປຕໍ່ພີ່ນ້ອງ ເວັນ 100 ຮອດເມືອງຈັ່ງຊິຖ່າຍໃໝ່ພີ່ນ້ອງເດີ. ອໍ ທົ່ງນາ ມີແຕ່ທົ່ງນາເຕັມ ແບບວ່າມີຖຽງຄືຢູ່ຈັງຊັ້ນພີ່ນ້ອງ ໄປນອນ ໂອ້ ມ່ວນຢູ່ພີ່ນ້ອງ. ເຫຼືອນະ ທີ່ດິນເຫຼືອແຮງເຂດນີ້ພີ່ນ້ອງ ບໍ່ຄືແຖວບ້ານເຮົາ ຍາດກັນຢູ່ ທາງນີ້ມັນເຫຼືອ. ແມ່ນ ເຫັນບໍ່? ຄົນໄດ້ແບບຫຼາຍແບບດຽວນະ ໃຫຍ່ໆ ດິນມັນເຫຼືອເລີຍນະ ມີແຕ່ທົ່ງນາແບບ ຄືບໍ່ຕຽງເວົ້າເດ້ ຄົນລະ 5-6 ເຮັກຕາ. ແມ່ນ ແຕ່ວ່າທາງເຮົາບໍ່ມີເດ້ ມັນຈະຂຶ້ນພູກໍຍັງເບິດເລີຍ ຢ່າເວົ້າເລີຍ ວ່າງຈັ່ງຊີ້ ໂອ້ ຖ້າເຂົາຂາຍກໍບໍ່ຊົງຊິແພງດອກນາ ເຫັນອີ່ຫຼີ. ແພງ ແພງແລ້ວ ນະ ບໍ່ແພງຢູ່ ແຕ່ວ່າທຽບໃສ່ບ້ານເຮົານະ. ໂອ້ຍ ແພງກວ່າ. ແຕ່ວ່າເຂົາຈະເລີນເນາະ. ແພງກວ່າບໍ່? ແພງກວ່າ ເຂົາຈະເລີນເດ້ ດິນພຽງນະມັນແພງ. ບໍ່ຊົງດອກ ຂ້ອຍເບິ່ງ ບໍ່ຊົງ ບໍ່ຊົງຊິແພງ ມັນເຫຼືອແລ້ວນະ ດິນເຂົານະ. ຊິເຫຼືອຢູ່ໃດ ເຂົາໄດ້ຫຼາຍກວ່າ. ຮະ? ມັນບໍ່ໄດ້ນະເຂົາ ບໍ່ໜຶ່ງໄດ້ຫຼາຍ ແຕ່ວ່າດິນມັນບໍ່ຄືບ້ານເຮົາ ແຕ່ຈອດ ເຮົາ 6 ເຮັກຕາເບິ່ງ ແຕ່ ກໍຍ້ອນເຂົ້າມັນບໍ່ຫຼາຍ ດິນຢ້ານໝູ່ຂາຍກໍບໍ່ແພງປານໃດນະ. ເຈົ້າຂອງດິນປະແປງເບິ່ງປະມານ 100 ຄູນ 100 ແມັດບໍ 20 ຄູນ 20 ແມັດນີ້ ໄປທຽບໃສ່ເຮົາເບິ່ງ ທາງນີ້ມັນເຫຼືອແຮງຫັ້ນນະ ດິນນະ ເຫຼືອແຮງ. ໂທດ ເຫັນບໍ່ ເຮືອນຍັງບໍ່ເຫັນນີ້ ວ່າງ ມີແຕ່ວ່າງ ວ່າງເປົ່າ ວ່າງເປົ່າ. ມີເຮືອນເນາະ ເຮືອນຫຼັງໜຶ່ງ ນີ້ຄືຊິເຫັນນີ້ເຮືອນນີ້ ມີແຕ່ນາ ໂພດ ຫາຍບັດ ຢາຍ ໃສ່ເຮັດນາເດ້ ໄຕ່ຕາເດີ ຕາຕ່ຳ ຕ່ຳແລ້ວ ນີ້ ຊິຮອດເມືອງແລ້ວບໍ່ຈັກ ບ້ານນາຄູເກົ່າ ນາຕູ ນາດູ ນາດູໃຫຍ່ ຊິຮອດແຕ່ວ່າຕົວເມືອງບໍ່ຈັນ ຫຶ? ກະໄດ້ເບິ່ງແຜນທີ່ ບ້ານຊຽງ ລະຄອນເພັງ ໂອ້ ຊິຮອດແລ້ວ. ຊິຮອດແລ້ວອ້າຍນົງ ແຕ່ວ່າຍັງໄກອີກ 100 ປາຍກິໂລພຸ້ນ. ສະຫວັນນະເຂດບໍ່? 140. ສະຫວັນນະເຂດ. ໂອ້ ສະຫວັນນະເຂດ. ໄປຕໍ່ພີ່ນ້ອງເອີຍ. ໂອ້ ຮອດເມືອງແລ້ວນີ້. ເຮົາພັກຢູ່ໃສ? ຢູ່ລຸ່ມຕະວ່າບໍ່ຈັນ? ຮະ? ກາຍຕະວ່າບ່ອນເຮົາພັກ? ກາຍແລ້ວ ກາຍແລ້ວ ກາຍແລ້ວ. ເບິ່ງ ໃສເນາະ? ກາຍແລ້ວ ກາຍອັນນີ້ຈົນ ນີ້ຕະຫຼາດພຸ້ນ ໄປເບື້ອງນີ້ ກາຍແລ້ວພີ່ນ້ອງ. ນີ້ບໍ່? ນີ້ເດ້ ນີ້ ເມືອງເພັງນີ້ ນີ້ທາງນີ້ ແມ່ນ ກາຍແລ້ວ. ເພັງນີ້ ອັນນີ້ໂຮງແຮມ ໂຮງແຮມຢູ່ນີ້. ດຽວເບິ່ງໂຮງແຮມເດີ ເບົາຈັນ ບັດເຮົາວິດແລ້ວ ແບບເຊົ່າບ້ານພັກລຽບຮ້ອຍ ຈຶ່ງເຫັນໂຮງແຮມ ບັດໄປກິນເຂົ້າ. ຄືບໍ່ໃຫຍ່ເນາະ? ພຸ້ນ ເບື້ອງນັ້ນພຸ້ນແຫຼະຕະຫຼາດ ເນາະ. ແມ່ນ ເບິດ ໃຫຍ່ບໍ່? ບໍ່ໃຫຍ່ ເບິດສ່ຳນັ້ນແຫຼະ. ນີ້ບ່ອນເຮົາໄປກິນເຂົ້າ ນີ້ບ່ອນຊ້າຍມື ເຫັນບໍ່? ມີຮ້ານ ແອນ ນີ້ແຫຼະ ນີ້ແຫຼະ ບ່ອນຊ້າຍມື ຍິບໆໆນີ້ ແມ່ນ ນີ້ ແຕ່ວ່າຫຼູເດ້ ເຂົາໄປນັ່ງຢູ່ໃນພຸ້ນ ເຮົາໄປນັ່ງພຸ້ນ VIP VIP ເດ້ ແຕ່ວ່າມັນບໍ່ແພງ ມັນກໍສ່ຳກັນ ຫຼູເນາະ. ທາງນີ້ເຮົາບໍ່ເຄີຍໄປເດ້ ອ້າຍນົງ ຄັ້ງແລກໃນຊີວິດເລີຍ ນີ້ຫວາ? ຖ້າບໍ່ນັບກັບບ້ານບໍ່ຕຽງເດ້. ບໍ່ແມ່ນແຫຼະ ຄັ້ງແລກ ຄັ້ງທີສອງ ໂອ້ ໄປກັບບ່າວພົນຢູ່ວ່າຄັ້ງແລກ ຄັ້ງແລກເທື່ອທີສອງ ຄັ້ງແລກເທື່ອທີສອງ ເອີຍ ອ້າຍແມ່ນ ໄປ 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 ໄປຕໍ່ພີ່ນ້ອງ ໃນເມືອງວິດແລ້ວພີ່ນ້ອງ ປະມານນັ້ນແຫຼະ ໃນເມືອງກໍໄດ້ ຈອດລົດກ່ອນເດີພີ່ນ້ອງເດີ ທຳທຸລະສ່ວນຕົວ ບໍ່ຮູ້ວ່າຮອດໃສ ຮອດໃສ ໂອ້ ນີ້ເດີພີ່ນ້ອງເດີ ຮ້ານຕັດຜົມຄົນດັງພີ່ນ້ອງ ເຫັນໃນຕິກຕັອກ ສິດຊ່າງຕ້ອມ ນີ້ ດັງຢູ່ວຽງ ແຕ່ວ່າມີສາຂາ. ບັດນີ້ພີ່ນ້ອງເຈີແລ້ວ ເຈີແລ້ວ ໂບກ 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 ມີຢູ່ບໍ່ເອກະສານ? ໂອ້ ກຳລັງກາຍລະຄອນເພັງ. ສະຫວັດດີຈ້າ ສະຫວັດດີຈ້າ. ຮອດໃສ? ບໍ່ຕູນ. ໂດຍ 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 ຮອດໃສເດ້? ຮະ? ຮອດໃສເດ້? ຂີ່ລົດນຳບ່າວນົງ. ບໍ່ຕູນໂທມາບໍ່? ຂອບຄຸນຫຼາຍໆ ຄັບ ໄປ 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 ໄປຕໍ່ ນຳໄອ້ຕຽງກ່ອນ ບໍ່ຮູ້ວ່າຮອດໃສແລ້ວ ບໍ່ມີສັນຍານນີ້. ຈະເຊັດຫຍັງໂທລະສັບເຈົ້າເນາະ. ໄປເດີນທາງຕໍ່ເດີພີ່ນ້ອງເດີ. ອ້າວ ໂທລະສັບໄປຢູ່ໃສ? ນີ້ ສາກບໍ່? ໂດຍ ໂດຍ. ເດີນທາງໄປຕໍ່ພີ່ນ້ອງ ບໍ່ມີຫຍັງ ເພິ່ນອະນຸຍາດໃຫ້ໄປພີ່ນ້ອງເອີຍ. ອໍ ໄປພີ່ນ້ອງເອີຍ ປູ ຂ້ອຍບໍ່ຮູ້ວ່າຂົວຫຍັງ ກາງຄ່ຳກາງຄືນ ບໍ່ຮູ້ເລີຍພີ່ນ້ອງເອີຍ. ປາກກະດິງ ຮອດປາກກະດິງ ຂ້າວິງວອນເຈົ້າຖິ່ນເຈົ້າຖານ ຮອດທ່າແຂກເຊໂນສະຫວັນ ບໍ່ທັນຮອດເດີພີ່ນ້ອງເດີ. ປາກກະດິງກໍເມືອງວຽງພຸ້ນແຫຼະ ຊິເມືອງວຽງພຸ້ນ. ໃກ້ສະຫວັນ ບໍ່ ໂອ້ ບໍ່ຮູ້ດອກພີ່ນ້ອງເອີຍ. ເວົ້າມົ້ວເດີພີ່ນ້ອງເດີ ເຮົາບໍ່ຮູ້ວ່າຮອດໃສຮອດໃສ ຮູ້ແຕ່ວ່າຍັງເຫຼືອອີກ 114 ກິໂລ. ຕ້ອງວ່າຕາມ ຄ່ອຍຂີ່ ໄປ. ເຮົານີ້ບໍ່ໄຫວແລ້ວ ໄປ ຄືນຫຼາຍບໍ່? ໂດຍ ຄ່ອຍຂີ່ຊົນຈະສັບໄດ້ ມັນຊິບິນແລ້ວລົດເຮົານີ້. ເຊບັ້ງນວນ ໂອ້ ເຊບັ້ງນວນ ເຄີຍຟັງເພງຢູ່. ໂດຍ ຮອດໃນເມືອງບໍ່ຈັກນີ້ ໂອ້ ບໍ່ຮູ້ວ່າເມືອງຫຍັງພີ່ນ້ອງເອີຍ. ເມືອງນະຄອນ ເມືອງນະຄອນເພັງ ນະຄອນໄກສອນ ນະຄອນໄກສອນບໍ່ນີ້? ອ້າວໂທ້ ຮອດແລ້ວພີ່ນ້ອງເອີຍ. ເຈົ້າບໍ່ໄປ ບໍ່ໄປສອງເທື່ອແລ້ວ ຕາມຜູ້ບໍ່ໄດ້ໄປ. ບໍ່ແລ້ວ ກາງຄືນເນາະ. ບ່ອນນີ້ເນາະ ຄືບໍ່ໃສ່. ນີ້ໆ ມີປ້າຍ ເບິ່ງເດີ ເບິ່ງປ້າຍເດີ. ຮອດສະຫວັນແລ້ວອັນນີ້. ແຂວງສາລະວັນ ຍິນດີຕ້ອນຮັບເດີ ເບິ່ງເດີ ເບິ່ງເດີ. ຮອດສະຫວັນແລ້ວນີ້ ນີ້. ໄປ ໄປຕໍ່. ບໍ່ແມ່ນ. ໂອ້ 112 ກິໂລ ພີ່ນ້ອງເອີຍ. ໄປ ພໍ່ແມ່ພີ່ນ້ອງເນາະ ທາງໝໍເມກ ແລ້ວກະອ້າຍຕຽງ ບ່າວໂກ ຢູ່ດ້ານໜ້າ ໄປເລີຍ ໄປເລີຍ ຊື້ເລີຍ. ເຂົາເຈົ້າຖ້າຢູ່ ຊະລໍຖ້າຢູ່ ເຂົາຊິຂ້າມຂົວເດີພີ່ນ້ອງເດີ. ໄປ ມັນມີຄົນໜ້ອຍໜຶ່ງ ໄປຊື້ເລີຍ ຕົງໄປ. ໄປພີ່ນ້ອງ ເດີນທາງຕໍ່ເດີພີ່ນ້ອງເດີ. ເອົາໃສ ຢູ່ໃກ້ບໍ່? ກໍບໍ່ໄກ ປະມານຢູ່ ບໍ່ໄກນະ ມີແຕ່ໄປກໍຊິເຈີຢູ່ ເຂົາຢູ່ສົ້ນຂົວນະ ບາງທີເຂົາກໍໄປຕໍ່ ເພາະວ່າຂ້ອຍກໍແຊທີ່ຢູ່ຂອງຂ້ອຍນະ ເຂົາກໍແຊຄືກັນ ເພາະວ່າເຂົາເຫັນການເຄື່ອນໄຫວຂອງເຮົາ ເຂົາກໍໄປຕໍ່. ໄປເລີຍ. ຈວດ ພີ່ນ້ອງ ຈວດ. ມາ ທີ່ຈິງເຂົາຊະລໍຢູ່ນີ້ ແຕ່ວ່າເຂົາຮູ້ແລ້ວເຮົາເດີນທາງນຳມານະ ເຂົາກໍເລີຍໄປຕໍ່ຂົວ. ອູ້ ພຸ້ນ ພຸ້ນ ອູ້ ຍາວໄດ໋ຂົວນີ້ ອ້າຍອານົງ. ຍາວ ຍາວ ຈັກຮ້ອຍ ຈັ່ງຫວະ ຮູ້ສຶກວ່າຍາວ ຮະ ຮູ້ສຶກວ່າຍາວແລ້ວພຸ້ນ. ອູ້ ມືດຕຶບເລີຍ. ນ້ຳຫຍັງ? ພຸ້ນ ທາງນັ້ນ ປາກກະດິງ. ໂອ້ໂຫ ໄປເລີຍ. ໂອ້ ໂອ້ ຕຳຫຼວດບໍ່? ໄມ່ໃຊ່ຄັບ ໄມ່ໃຊ່. ແມ່ນ. ຕຳຫຼວດກໍຕຳຫຼວດ ແລ້ວເຮັດແນວໃດ ເຮົາຜ່ານມາເທົ່າໃດດ່ານນະ. ແມ່ນແລ້ວ ແມ່ນ ເຂົາບໍ່ເຮັດຫຍັງເຮົາດອກ ມີບໍ່ເຈັບຢູ່ທັງຄົນ ນີ້. ອຸດສ່າວ່າບ່າວເຈັບຢູ່ທັງຄົນ ພີ່ນ້ອງເອີຍ. ສະບາຍດີ ສະບາຍດີ. ມິວສິກບໍ່ນີ້? ດ້ານໜ້າ ດ້ານໜ້າ ຖ່າຍຄລິບກໍ ໂດຍ ໂດຍ ໂດຍ. ໄປໃສ? ໄປສະຫວັນ. ໄປຫາບ່າວຕຽງ. ມາກັບບ່າວຕຽງບໍ່? ໂດຍ ໂດຍ ໂດຍ. ບ່າວຕຽງໄກໄປເມື່ອກີ້. ເຈົ້າບ່າວຫຍັງເຈົ້າ? ບ່າວເຈັບ ເຈັບ ບ່າວອານົງ. ຕິດຕາມແດ່ເດີ. ເຈົ້າກໍມີຊ່ອງຂອງເຈົ້າອີກນະ. ມີ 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 ມີ. ໃສ ໄມ້ ດັງໄຟ. ໂດຍ ໂດຍ ເອົາໂລດ. ໄດ້ ໄດ້ ໄດ້. ໄມ້ແປກ. ໄມ້ຫຍັງນະ? ໄມ້ແປກ. ໄມ້ແປກ ໄມ້ແປກ. ຊື່ຂອງເຂົາມາຄືກັນ ຊື່ຊອຍ. ໂດຍ ໄດ້ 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 ໄດ້. ໂດຍ ໂດຍ ເອົາ ຂອບໃຈຫຼາຍເດີ. ຂອບຄຸນຫຼາຍໆ ຄັບ. ໄປຕໍ່ພີ່ນ້ອງເອີຍ ໄປ ເດີນທາງຕໍ່. ຕຽງບອກມາແລ້ວພີ່ນ້ອງ ຂໍເຮົານີ້ແລ້ວແຫຼະ. ເຈັບບໍ່ນີ້? ໂອ້ຍ ບໍ່ເຈັບ. ໂອ້ ບໍ່ເຈັບເນາະ. ໄປຕໍ່ພີ່ນ້ອງເອີຍ ທຸກຄົນ ດ້ານໜ້ານີ້ ປຶບ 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 ໜ້າຈະເປັນໄອ້ຕຽງພີ່ນ້ອງ. ຈອດກັນເດີອ້າຍເດີ ພໍໄດ້ເອົາຈັກຊັອດຈັກໃດ. ແມ່ນນະ. ແມ່ນ ພຸ້ນ ໄອ້ຕຽງພຸ້ນລົງຍາງ ຕູໆໆໆ. ຮອດແລ້ວ ໂອ້. ສະບາຍດີເດີ. ເລືອກ ສະບາຍດີ. ແມ່ນໃຜເນາະ? ມີຫຍັງໃຫ້ຊ່ອຍບໍ່? ຂໍກວດເອກະສານລົດແດ່. ຍາມກີ້ກໍກວດແລ້ວ ແຕ່ວ່າເຮົາກໍວ່າໄປໃສ ກໍໄປນຳບໍ່ຕຽງນະ ເຂົາກໍເຫັນບໍ່ຕຽງນີ້ ອໍ ເຂົາວ່າໄປ ໄປ ໄປ. ພໍໄດ້ຍ້ອນຢູ່ບໍ່? ໂອ້ ຫຼາຍ ຫຼາຍບ່ອນຢູ່. ເກືອບທຸກດ່ານ. ມີແຕ່ບໍ່ຕຽງ ບໍ່ຕຽງ ບໍ່ຕຽງ. ເອົາ ເອົາ ໄປ. ເບິດແລ້ວ. ເບິດແລ້ວບໍ່? ເບິດແລ້ວ. ຍັງຈັກກິໂລອ້າຍຄິດວ່າ? ຮະ? ປະມານ 100. 90. 100. 100 ເນາະ. ໄປ ເດີນທາງຕໍ່. ຫຼຸມຫຼາຍແທ້. ເປັນຈັ່ງໃດ? ຫຼຸມມາຫຼາຍ. ໂອ້ ລົດເກືອບ ເບິ່ງຢ່າອ້າຍ ມັນບິນເລີຍ ເຫາະເລີຍເດ້. ຄືວ່າເຈົ້າໂດດດອງບໍ່ເປັນຫຍັງ ເອົ້າ ເຂົາກໍໄປເລີຍ ວູ ມັນບໍ່ ເຫັນລົດອ້າຍບໍ່ເປັນຫຍັງ ເຮົາມັນຕິ ບິນເລີຍ. ໂອ້ຍ ຄ່ອຍແລ້ວບາດນີ້ບໍ່ໄດ້ດອກວ່າ. ບໍ່ ໄປ ແຕ່ວ່າແຕ່ເກົ່າຫັ້ນບໍ່ມີເຂົາຕາບ ມັນມາເພຄາຍາມຝົນນີ້ນະ. ອັນນີ້ເຂົາທັນໄດ້ຕາບ ແຕ່ມັນເຂົາຕາບແລ້ວກໍຊິປະມານນີ້ແຫຼະ ກໍບໍ່ຢາກປານໃດລະ. ໂດຍ ໂດຍ. ໄປ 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 ເດີນທາງຕໍ່ພີ່ນ້ອງເອີຍ. ເປັນຈັ່ງໃດ? ໄປ ໂອເຄ ເພື່ອນພີ່ນ້ອງເນາະ ທາງບ່າວເຈັບກໍຂໍອະນຸຍາດຈົບຄລິບກ່ອນເດີພີ່ນ້ອງເດີ ໃຫ້ທີມງານຖ່າຍຕໍ່ພີ່ນ້ອງ ເພາະວ່າເຮົາເດີນທາງໄກສຳລັບບ່າວເຈັບພີ່ນ້ອງ ເດີນທາງໄກຄລິບດຽວ ເພາະວ່າເຮົາຖ່າຍເປັນຊ່ວງເປັນເວລາເອົາ ມັນກໍເລີຍອີກ 100 ກິໂລພີ່ນ້ອງເອີຍ ບ່າວຕຽງວ່າອີກ 100 ກິໂລຮອດບ້ານ ດຽວວ່າກັນເດີພີ່ນ້ອງ ຮອດສະຫວັນ ແຕ່ວ່າຮອດສະຫວັນຫາບ້ານບ່າວຕຽງກະປະມານຈັກກິໂລແອນົງ? 30. 30 ກິໂລ ກະ 130 ກິໂລ ປະມານນັ້ນພີ່ນ້ອງເອີຍ. ຢ່າລືມຝາກຕິດຕາມໃຫ້ກຳລັງໃຈທາງທີມງານແດ່ເດີນະ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ໄປກ່ອນເດີພີ່ນ້ອງເດີ. ບໍ່ແມ່ນບໍ່ຢາກໃຫ້ຖ່າຍເຫັນໜ້າພີ່ນ້ອງ ມັນບໍ່ໄດ້ ບໍ່ຮຸ່ງຫັ້ນນະພີ່ນ້ອງເອີຍ. ຮຸ່ງຢູ່ເນາະ. ຮຸ່ງຢູ່ ແຕ່ວ່າມັນມືດ. ເປັນສີຟ້າ. ແມ່ນ ນີ້ ນີ້ພີ່ນ້ອງເດີ ຊິເປີດເດີ ນີ້ ບໍ່ເຫັນຫຍັງນີ້ ສີຟ້າ. ບາຍບາຍເດີອ້າຍນ້ອງ ບາຍບາຍພີ່ນ້ອງ ໄປເດີ ບໍ່ຈັນເດີ. ສີຟ້າພີ່ນ້ອງເອີຍ ໄປເດີນທາງຕໍ່.